ສະບາຍດີພີ່ນ້ອງ, ມື້ນີ້ມາພົບກັບຊ່ອງບ່າວດອນ Channel ອີກແລ້ວເດີ້. ມື້ນີ້ບ່າວດອນຕື່ນມາແຕ່ເຊົ້າເນາະ ເພາະວ່າລົດປູນຊິອອກແຕ່ເຊົ້າ. ມື້ນີ້ຊິພາມາເບິ່ງບັນຍາກາດພີ່ນ້ອງ, ບັນຍາກາດຢູ່ບ້ານ ຢູ່ປະເທດລາວ ຕອນນີ້ 6 ໂມງເດີ້ພີ່ນ້ອງ. ຕອນນີ້ 6 ໂມງ ເບິ່ງບັນຍາກາດພີ່ນ້ອງ. ດຽວຊິພາເລາະເບິ່ງບັນຍາກາດເນາະ. ຕອນນີ້ຊິເປັນເວລາ 6 ໂມງເຊົ້າ, ໝານ້ອຍສອງໂຕນອນ. ໜາວບາດນີ້ ຄືໝູ່ເພິ່ນນອນເຮືອນຄົວ. ເຂົານອນເຮືອນຄົວ ໝອກຕົກກໍໜາວແລ້ວ. ນີ້ເດ້ພີ່ນ້ອງ 6 ໂມງເຊົ້າ. ທ້ອງຟ້າກໍງາມອີ່ຫຼີມື້ນີ້ແມ່. ໂອ້ ເຫັດບົດອອກເດ້ນີ້. ອັນນີ້ເຂົາເອີ້ນວ່າທ້ອງຟ້ານິ່ງຄັກອີ່ຫຼີພີ່ນ້ອງ, ທ້ອງຟ້າສີຄາມງາມຂະໜາດ. ນີ້ກໍເປັນໜ້າບ້ານເດ້. ເອົາ ໄປນຳແມ່ໄປ. ນີ້ພີ່ນ້ອງ ບັນຍາກາດເຊົ້າໆ. ນີ້ຊຸມຊົນໄທແລນເດີ້ ຊຸມຊົນໄທແລນ ວ່າໝູ່ບ້ານມັນໃຫຍ່ໂພດເພິ່ນວ່າ. ເຮືອນທຸກຫຼັງພີ່ນ້ອງ ໄດ້ມາຈາກນ້ຳພັກນ້ຳແຮງ ຫາເງິນຢູ່ປະເທດໄທທັງເບິດເລີຍ ຢູ່ນີ້ເບິດເລີຍພີ່ນ້ອງ. ຊິໄປທາງໃດລະບາດນີ້? ໄປຫາເລາະເບິ່ງ. ໂອ້ຍ ເຮັດຮົ້ວແລ້ວກໍໄປຍາກພີ່ນ້ອງເອີຍ. ນີ້ ຫາເບິ່ງໄກ່ເນາະ, ໄດ້ຍິນວ່າໄກ່ໄຂ່ແຖວນີ້. ແມ່ນອີ່ຫຼີບໍ່ນໍ? ເຮີ້ຍ ພີ່ນ້ອງ ມີໄກ່ໄຂ່ອີ່ຫຼີ. ມັນພັກໄປແລ້ວ. ພີ່ນ້ອງ ມີໄກ່ໄຂ່ອີ່ຫຼີພີ່ນ້ອງເອີຍ. ເຫຼືອແຕ່ອັນນີ້ ກາບໄຂ່ ກາບໄຂ່ສອງໜ່ວຍ. ໄປໃສລະແມ່ມັນ? ເສຍແລ້ວ. ມັນພາລູກມັນໄປໃສແລ້ວ? ມັນພັກແລ້ວພີ່ນ້ອງ, ພາລູກໂຕນຮັງຮຽບຮ້ອຍແລ້ວ. ຫາເລາະອີກ ຫາເລາະອີກ ເທື່ອມີ. ໄກ່ກໍຫຼາຍພີ່ນ້ອງເອີຍ, ໄຂ່ທົ່ວທີບທົ່ວແດນ. ຢູ່ນີ້ກໍຈັກວ່າມີ. ນີ້ ຢູ່ນີ້ກໍມີແມ່ໜຶ່ງ. ນີ້ເດີພີ່ນ້ອງ ບັນຍາກາດຢູ່ທີ່ປະເທດລາວເດີ ນີ້ເດີ. ງາມບໍ່? ທ້ອງຟ້າ. ຄັນຢູ່ໄທປະມານ 6 ໂມງເນາະ, ແຕ່ຢູ່ໄທນີ້ນະ ບໍ່ທັນແຈ້ງເນາະ. ໜ້າຈະບໍ່ທັນແຈ້ງນະ, ຢູ່ລາວນີ້ຄືແຈ້ງແລ້ວນະພີ່ນ້ອງ. ໄປ. ຄືເນາະ ບັນຍາກາດໜາວໆ ເອົາຈິງນະ ຫຍ້ຳເຂົ້າໃຫ້ໝາ ເອີ ຫຍ້ຳເຂົ້າໃຫ້ໝາ ຫຍ້ຳເຂົ້າໃຫ້ໝາ ແຕ່ເຊົ້າໆ ພີ່ນ້ອງ ບັນຍາກາດສ່ຳນີ້ພໍດີຢູ່ ບັນຍາກາດດີຄັກເນາະ ບ້ານເຮົາ ກາງຄືນກໍເຢັນໆຢູ່ ແຕ່ບໍ່ເຖິງຂະໜາດໄອ້ເຢັນແຮງ. ໄປຊິຮອດຍາມຕີຈັກກະຈັ່ນນະ ຈັກໜ້ອຍກໍຕີຈັກຈັ່ນແລ້ວ. ມື້ນີ້ບໍ່ອັນນັ້ນຄືມື້ວານນີ້ເນາະ ມື້ວານນີ້ໄອ້ແດດມັນສ່ອງໄວຫັ້ນນະ ຄືຝົນຊິຕົກແຕ່ບໍ່ຕົກ. ຄຶ້ມໆ ແຕ່ບ່ອນອື່ນຕົກ. ແມ່ນ ບ່ອນເຮົາກໍບໍ່ດົນດອກ ແລ້ວມັນກໍຕົກ. ອາຈານ ເປີດຮົ້ວໃຫ້ງົວແດ່ຮະ. ມັນຈະເຂົ້າມາກິນແລ້ວ. ອັນພວກໝາກພ້າວມັນບໍ່ກັດເນາະ ເຈົ້າກໍເປີດຮົ້ວແລ້ວເນາະ. ສອງແມ່ພໍ່ລູກມາແຕ່ເກືອໄກ່. ແນ່ໆ ຢ່າແວະ ຢ່າແວະ ຢ່າແວະ. ມາ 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 ໄປ ໄປ ໄປ. ຄິດຮອດອີ່ພໍ່ບໍ່ລູກ? ຮະ? ພໍ່ໂທມາຫາເຈົ້າວ່າໄຫ້ບໍ່ລູກ? ຮະ? ເຫັນອີ່ພໍ່ໃນໂທລະສັບຄືໄຫ້ນີ້ ເບາະ? ໄປ ບໍ່ໄດ້ຮອດດອກເຮືອນມື້ນີ້ ບໍ່ເກັບນຳ. ນີ້ພີ່ນ້ອງ ອາດອນກໍໄດ້ເອົາໝາມາລ້ຽງສອງໂຕເດີນີ້. ອັນນີ້ບັກປີໂປ້ກັບບັກເປັບຊີເດີພີ່ນ້ອງເດີ. ເຫັນບໍ່ນີ້ ໄອ້ບັກຫຍັງກໍໝາບະລະ ເບີດີ້ ບັກເບີດີ້ມັນບໍ່ຄ່ອຍມາພີ່ນ້ອງເອີຍ. ເອົາມາໄວ້ ມາລ້ຽງສອງໂຕນີ້ໃໝ່ ເພື່ອໄວ້ເຫົ່າຄົນຂີ້ລັກ. ສັ່ນຢູ່ຢອກໆ ໝາ ໜາວນະໝາກັບພີ່ນ້ອງ ມັນໜາວ. ອາດອນຊິຂໍປິດຄລິບເທົ່ານີ້ເດີ ຝາກໃຫ້ພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ອາດອນແດ່ເດີ. ແມ່ນແຫຼະ.